ານຢາກຮູ້ວ່າກວ່າຈະມາເປັນຊາດລາວທຸກມື້ນີ້ ເພິ່ນຜ່ານຫຍັງມາແດ່ສາຄູ? ມາ ດຽວສາຄູຊິເລົ່າສູ່ຟັງ ເຖິງການລຸກຮືຂຶ້ນຕໍ່ສູ້ອັນແສນເຈັບປວດທໍລະມານຂອງປະຊາຊົນລາວໃນສະໄໝນັ້ນ ເພື່ອກອບກູ້ເອົາຄວາມເປັນຊາດລາວ. ເຮົາທຸກຄົນຈຶ່ງມີວັນນີ້ເດ້ລູກ. ຕັ້ງໃຈຟັງເດີ້. ເຮົາຄົນລາວ ລູກຫຼານລາວ ເຊື້ອຊາດລາວ ຈະຮ່ວມໃຈປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ມີແຕ່ຄວາມຮຸ່ງເຮືອງສີວິໄລ. ໃຜຫາກມາເພມ່ານ ຈະຕີໃຫ້ມຸ່ນທະລາຍ. ມັນເປັນແນວນັ້ນແລ້ວລູກເອີຍ ເຂົ້າໃຈແລ້ວບໍ່ບັດນີ້? ໂດຍ ເຂົ້າໃຈແລ້ວ. ຂອບໃຈເດີສາວຄູ ຫຼານໂຄດພູມໃຈເລີຍທີ່ໄດ້ເກີດມາເປັນຄົນລາວ. ໄປໆໆໆ ມັນຊິບໍ່ທັນໂຮງຮຽນຫັ້ນ. ເປັນແນວໃດບັນດາທ່ານ ງາມບໍ່? ເຈົ້າເນາະ ກໍເປັນບົດຟ້ອນທີ່ມີຫຼາກຫຼາຍສີສັນໃນການສະແດງ ເຊິ່ງໄດ້ສະແດງໃຫ້ເຫັນເຖິງຄວາມເປັນມາຂອງຊາດລາວຢ່າງລະອິດລະອຽວ.